ພະຄຣິສຕະທຳຄຳພີ ພາກພະສັນຍາໃໝ່ ພະທຳພະນິມິດ ບົດທີ 3 ຂໍ້ທີ 1 ເຖິງຂໍ້ທີ 22 ໄດ້ຊົງກ່າວໄວ້ວ່າ, ຂຽນໄປເຖິງຄຣິສຕະຈັກເມືອງຊາເດ, ຈົ່ງຂຽນໄປຍັງທູດຂອງພະເຈົ້າໃນຄຣິສຕະຈັກທີ່ເມືອງຊາເດວ່າ, ພະອົງຜູ້ຊົງມີພະວິນຍານທັງເຈັດຂອງພະເຈົ້າ ແລະ ຊົງມີດາວທັງເຈັດດວງນັ້ນ ຊົງກ່າວດັ່ງນີ້ວ່າ, ເຮົາຮູ້ຈັກການກະທຳຂອງເຈົ້າ, ເຈົ້າຜູ້ຊື່ວ່າມີຊີວິດຢູ່, ແຕ່ວ່າເຈົ້າຕາຍເສຍແລ້ວ. ເຈົ້າຈົ່ງຕື່ນຂຶ້ນ ແລະ ເຊີດຊູສ່ວນທີ່ເຫຼືອ ຊຶ່ງຈວນຈະຕາຍແລ້ວນັ້ນ ໃຫ້ແຂງແຮງຂຶ້ນ, ເພາະວ່າເຮົາບໍ່ພົບການກະທຳຂອງເຈົ້າສຳເລັດດີຕໍ່ພະພັກພະເຈົ້າຂອງເຮົາ. ເຫດສະນັ້ນ ເຈົ້າຈົ່ງຈຳໄວ້ວ່າ ເຈົ້າໄດ້ຮັບ ແລະ ໄດ້ຍິນຢ່າງໃດ, ຈົ່ງຖືຮັກສາ ແລະ ກັບໃຈເສຍໃໝ່. ຖ້າເຈົ້າບໍ່ຕື່ນຂຶ້ນ, ເຮົາຈະມາຫາເຈົ້າເໝືອນດັ່ງຂະໂມຍ, ແລະ ເຈົ້າຈະບໍ່ຮູ້ວ່າຍາມໃດເຮົາຈະມາຫາເຈົ້າ. ແຕ່ວ່າໃນເມືອງຊາເດ ເຈົ້າກໍຍັງມີຄົນຈຳນວນນ້ອຍ ທີ່ບໍ່ໄດ້ເຮັດເສື້ອຜ້າຂອງຕົນເປື້ອນເປິ. ຄົນເຫຼົ່ານັ້ນຈະນຸ່ງເຄື່ອງຂາວຍ່າງໄປກັບເຮົາ, ເພາະເຂົາເປັນຄົນສົມຄວນຢູ່ແລ້ວ. ຜູ້ທີ່ມີໄຊຊະນະ, ຜູ້ນັ້ນຈະຫົ່ມເຄື່ອງຂາວ, ແລະ ເຮົາຈະບໍ່ລຶບຊື່ຂອງຜູ້ນັ້ນອອກເສຍຈາກທະບຽນແຫ່ງຊີວິດຈັກເທື່ອ. ແຕ່ເຮົາຈະຮັບຮອງຊື່ຜູ້ນັ້ນຕໍ່ພະພັກພະບິດາຂອງເຮົາ ແລະ ຕໍ່ໜ້າຝູງເທວະດາຂອງພະອົງ. ຜູ້ໃດມີຫູ, ຈົ່ງຟັງຂໍ້ຄວາມທີ່ພະວິນຍານຊົງກ່າວແກ່ຄຣິສຕະຈັກທັງຫຼາຍ. ຂຽນໄປເຖິງຄຣິສຕະຈັກທີ່ເມືອງຟີລາເດນເຟຍ. ຈົ່ງຂຽນໄປຍັງທູດຂອງພະເຈົ້າໃນຄຣິສຕະຈັກທີ່ເມືອງຟີລາເດນເຟຍວ່າ, ພະອົງຜູ້ບໍລິສຸດ, ຜູ້ສັດຈິງ, ຜູ້ຊົງຖືຂໍກະແຈຂອງດາວິດ, ຜູ້ຊົງໄຂແລ້ວ ຈະບໍ່ມີຜູ້ໃດອັດ, ຜູ້ຊົງອັດແລ້ວ ຈະບໍ່ມີຜູ້ໃດໄຂ, ຊົງກ່າວດັ່ງນີ້ວ່າ, ເຮົາຮູ້ຈັກການກະທຳຂອງເຈົ້າ. ເບິ່ງແມ້, ເຮົາໄດ້ໃຫ້ມີປະຕູໄຂຢູ່ຕໍ່ໜ້າເຈົ້າ, ຊຶ່ງບໍ່ມີຜູ້ໃດອັດໄດ້. ເຮົາຮູ້ວ່າເຈົ້າມີກຳລັງພຽງເລັກນ້ອຍ, ແຕ່ກໍຍັງໄດ້ຖືຮັກສາຄຳຂອງເຮົາ ແລະ ບໍ່ໄດ້ປະຕິເສດນາມຂອງເຮົາ. ເບິ່ງແມ້, ເຮົາຈະໃຫ້ພັກພວກຂອງຊາຕານ ທີ່ຕົວະວ່າເຂົາເອງເປັນຊາດຢິວ, ແຕ່ບໍ່ໄດ້ເປັນນັ້ນ, ມາກາບລົງແທບຕີນຂອງເຈົ້າ, ແລະ ຈະໃຫ້ເຂົາຮູ້ວ່າຝ່າຍເຮົາໄດ້ຮັກເຈົ້າ. ເພາະວ່າເຈົ້າໄດ້ຖືຮັກສາຕາມຄຳຂອງເຮົາ, ຊຶ່ງໃຫ້ມີຄວາມພຽນອົດທົນ, ຝ່າຍເຮົາຈະປ້ອງກັນເຈົ້າເໝືອນກັນ, ໃຫ້ພົ້ນຈາກການທົດລອງທີ່ຈວນຈະມີມາທົ່ວໂລກ, ເພື່ອຈະລອງໃຈຄົນທັງປວງທີ່ຢູ່ເໜືອໜ້າແຜ່ນດິນ. ເຮົາຈະມາໃນໄວໆນີ້. ຈົ່ງຍຶດໝັ້ນຢູ່ໃນສິ່ງທີ່ເຈົ້າມີນັ້ນ, ເພື່ອບໍ່ໃຫ້ຜູ້ໃດຍາດຊິງເອົາພວງມາໄລຂອງເຈົ້າໄປໄດ້. ຜູ້ທີ່ມີໄຊຊະນະ, ເຮົາຈະໃຫ້ຜູ້ນັ້ນເປັນເສົາໃນພະວິຫານຂອງພະເຈົ້າຂອງເຮົາ, ແລະ ຜູ້ນັ້ນຈະບໍ່ອອກໄປນອກພະວິຫານຈັກເທື່ອ. ເຮົາຈະຈາລຶກພະນາມແຫ່ງພະເຈົ້າຂອງເຮົາໃສ່ຕົວຜູ້ນັ້ນ, ກັບທັງຊື່ມະຫານະຄອນແຫ່ງພະເຈົ້າຂອງເຮົາ, ຄືກຸງເຢຣູຊາເລັມໃໝ່, ຊຶ່ງລົງມາແຕ່ສະຫວັນຈາກພະເຈົ້າຂອງເຮົາ, ແລະ ເຮົາຈະຈາລຶກນາມໃໝ່ຂອງເຮົາໃສ່ຜູ້ນັ້ນເໝືອນກັນ. ຜູ້ໃດມີຫູ, ຈົ່ງຟັງຂໍ້ຄວາມທີ່ພະວິນຍານຊົງກ່າວແກ່ຄຣິສຕະຈັກທັງຫຼາຍ. ຂຽນໄປເຖິງຄຣິສຕະຈັກທີ່ເມືອງລາວດີເກອາ. ຈົ່ງ ຈົ່ງຂຽນໄປຍັງທູດຂອງພະເຈົ້າໃນຄຣິສຕະຈັກທີ່ເມືອງລາວດີເກອາວ່າ, ພະອົງຜູ້ຊົງເປັນອາເມນນັ້ນ, ຊົງເປັນພະຍານທີ່ສັດຊື່ ແລະ ທ່ຽງທຳ. ຊົງເປັນປະຖົມເຫດແຫ່ງສິ່ງສາລະພັດຊຶ່ງພະເຈົ້າໄດ້ຊົງສ້າງ, ໄດ້ຊົງກ່າວດັ່ງນີ້ວ່າ, ເຮົາຮູ້ຈັກການກະທຳຂອງເຈົ້າ, ເຈົ້າບໍ່ເຢັນບໍ່ຮ້ອນ, ເຮົາຢາກໃຫ້ເຈົ້າເຢັນຫຼືຮ້ອນ. ເພາະເຈົ້າພຽງແຕ່ອຸ່ນໆ, ບໍ່ເຢັນບໍ່ຮ້ອນ, ດັ່ງນັ້ນເຮົາຈະຄາຍເຈົ້າອອກຈາກປາກຂອງເຮົາ. ເພາະເຈົ້າເວົ້າວ່າ, ຂ້ອຍຮັ່ງມີແລ້ວ, ໄດ້ຊັບສິ່ງຂອງທະວີຂຶ້ນ, ຂ້ອຍບໍ່ຕ້ອງການສິ່ງໃດ. ເຈົ້າບໍ່ຮູ້ວ່າເຈົ້າເປັນຄົນທຸກໄຮ້ເຂັນໃຈ, ເປັນຄົນໜ້າສົງສານ, ເປັນຄົນຂັດສົນ, ເປັນຄົນຕາບອດ ແລະ ເປືອຍກາຍຢູ່. ເຫດສະນັ້ນ, ເຮົາເຕືອນສະຕິເຈົ້າໃຫ້ຊື້ຄຳທີ່ຫຼອມໃຫ້ບໍລິສຸດແລ້ວຈາກເຮົາ, ເພື່ອເຈົ້າຈະໄດ້ເປັນຄົນຮັ່ງມີ, ແລະ ໃຫ້ເຈົ້າຊື້ເສື້ອຜ້າຂາວນຸ່ງຫົ່ມຕົວ, ເພື່ອປົກບັງຄວາມລະອາຍຂອງການເປືອຍກາຍຂອງເຈົ້າບໍ່ໃຫ້ປາກົດ. ແລະ ຊື້ຢາໃສ່ຕາຂອງເຈົ້າ, ເພື່ອເຈົ້າຈະໄດ້ເຫັນຮຸ່ງ. ຝ່າຍເຮົາ, ເຮົາຮັກຜູ້ໃດ, ເຮົາກໍຕິຕຽນຂ່ຽນສອນຜູ້ນັ້ນ. ເຫດສະນັ້ນ, ຈົ່ງມີໃຈຮ້ອນຮົນ ແລະ ຕັ້ງໃຈເສຍໃໝ່. ເບິ່ງແມ້, ເຮົາຢືນເຄາະຢູ່ທີ່ປະຕູ. ຖ້າຜູ້ໃດໄດ້ຍິນສຽງຂອງເຮົາ ແລະ ໄຂປະຕູ, ເຮົາຈະເຂົ້າໄປຫາຜູ້ນັ້ນ. ເຮົາຈະຮັບປະທານອາຫານຮ່ວມກັບຜູ້ນັ້ນ ແລະ ຜູ້ນັ້ນຈະຮັບປະທານອາຫານຮ່ວມກັບເຮົາ. ຜູ້ທີ່ໄຊຊະນະ, ເຮົາຈະໃຫ້ຜູ້ນັ້ນນັ່ງກັບເຮົາເທິງບັນລັງຂອງເຮົາ, ເໝືອນກັບທີ່ເຮົາມີໄຊຊະນະແລ້ວ ແລະ ໄດ້ນັ່ງກັບພະບິດາຂອງເຮົາເທິງລາຊະບັນລັງຂອງພະອົງ. ຜູ້ໃດມີຫູ, ຈົ່ງຟັງຂໍ້ຄວາມທີ່ພະວິນຍານຊົງກ່າວແກ່ຄຣິສຕະຈັກທັງຫຼາຍ.